ວັນທີ 18 ພຶດສະພາ 1959 ແມ່ນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດລາວ, ເປັນວັນແຫ່ງໄຊຊະນະຂອງກອງພັນທີ 2 ໃນການຜ່າວົງປິດລ້ອມຂອງສັດຕູອອກຈາກທົ່ງໄຫຫີນ. ໄຊຊະນະຂອງກອງພັນທີ 2 ໃນການຜ່າວົງປິດລ້ອມ ເປັນການສະແດງໃຫ້ເຫັນເຖິງຄວາມຈົງຮັກພັກດີ, ບໍລິສຸດຜຸດຜ່ອງ, ຄວາມອົງອາດກ້າຫານ, ນ້ຳໃຈເດັດດ່ຽວໜຽວແໜ້ນ, ຕໍ່ສູ້ບໍ່ຍອມຈຳນົນ ແລະ ຄວາມມີໄຫວພິບຂອງກອງທັບປະຊາຊົນລາວ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ວິລະກຳອັນລ້ຳເລີດທີ່ໜ້າອັດສະຈັນນີ້ ໄດ້ກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ພະນັກງານນັກຮົບຄົນຮຸ່ນຫຼັງ ໃນການຮ່ຳຮຽນເອົາມູນເຊື້ອພີລະອາດຫານຂອງກອງພັນທີ 2 ວິລະຊົນ ເພື່ອສືບຕໍ່ດຳເນີນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຊົມເຊີຍວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ 18 ພຶດສະພາ 1959 ຫາ 18 ພຶດສະພາ 2026 ຄົບຮອບ 67 ປີຢ່າງສຸດໃຈ. ຂອງພວກອະທຳທ່າມກາງລາຕີ.